ເອົາ ເລີ່ມເລີຍ. ຕອນນີ້ນ້ອງອອຍກຳລັງເຕີມຕິດຈັກເນາະພີ່ນ້ອງເນາະ. ສຸດຍອດ ສຸດຍອດ. ບ້ານເຮົາມີງົວມີຄວາຍເດີພີ່ນ້ອງເດີ. ຍັງມີພໍໃຫ້ເຫັນຢູ່ເນາະ. ງົວຄວາຍສຳລັບບ້ານເຮົານີ້ກະມີບໍ່ຫຼາຍເດ້ພີ່ນ້ອງ ຊ່ວງນີ້ມີໜ້ອຍ. ເພາະວ່າຊາວບ້ານນີ້ກະເລີ່ມທະຍອຍຂາຍກັນໝົດແດ່ແລ້ວເນາະ. ເພາະວ່າຄວາຍນີ້ມັນກິນຫຼາຍເດ້ທຸກຄົນ ກິນຫຼາຍກວ່າງົວເນາະ. ສັດໂຕໃຫຍ່ ແຕ່ງົວນີ້ກິນອັນນຳ ກ່ຽວຫຍ້າກິນນຳສອບສອງສອບນີ້ກະຖືວ່າແລ້ວໝົດມື້ເດ້ພີ່ນ້ອງ. ຄວາຍນີ້ມື້ໜຶ່ງວ່າສາມມື້ຈັກນີ້. ສະນັ້ນກະເລີຍມັນເຮັດໃຫ້ຄວາຍບ້ານເຮົານີ້ມີໜ້ອຍ ໝົດບ້ານກະຊິເຫຼືອຢູ່ປະມານ 70-80 ໂຕເນາະ. ຖ້າທຽບໃສ່ເມື່ອກ່ອນນີ້ ໂອ້ ຫຼາຍຮ້ອຍເດ້ບ້ານເຮົາ. ສອງມາເກີດຈາກການຕິດເຊື້ອພະຍາດ ຕິດເຊື້ອພະຍາດເຮັດໃຫ້ສັດລົ້ມຕາຍເນາະ. ຊາວບ້ານກະເລີຍຈຳໃຈໄດ້ຂາຍອອກ ເພາະວ່າຖ້າຕາຍໄປກະບໍ່ໄດ້ຫຍັງເດ້ພີ່ນ້ອງ ຕາຍລ້າໆເນາະ. ແລງພີ່ນ້ອງ ລອບແລງຕອນນີ້ເນາະ ແລງກະຖືວ່າຍັງແໜ້ນໜາຝາຂ້າງຄືເກົ່າຢູ່ ສຳລັບສະມາຊິກນີ້. ໂອ້ ເອັກຮ້ອຍເດ້ນີ້ ທຳມະດາເດ້. ຖືວ່າໃກ້ເຕັມລົດແລ້ວພີ່ນ້ອງ. ຕອນນີ້ກະໃກ້ໝົດແລ້ວເນາະ. ລອບແລງມີຄວາຍພ້ອມພີ່ນ້ອງ ມີຄວາຍນ້ອຍເນາະ. ຄວາຍນ້ອຍກັບຫຼານນ້ອຍກະຍັງບໍ່ໜີເດ້ພີ່ນ້ອງເອີຍ ຍັງຢູ່ສູ້ຕໍ່ໄປເນາະ. ຄວາຍນ້ອຍ ພໍດີກະຍັງມາເພີ່ມເດ້ພີ່ນ້ອງ ພີ່ນ້ອງທຸກຄົນ. ປີໜ້ານີ້ເຂົາເປັນໝູ ເຂົາບໍ່ໄດ້ຕ້ອນຫຳປີໜ້າ. ປີນີ້ຍັງ ປີນີ້ຍັງຈັກຫຍັງເນາະ. ຕອນນີ້ກະຄົນທະຍອຍມາແລ້ວເນາະ ນ້ອງນ້ອຍ. ສາມຄົນພີ່ນ້ອງ ຍັງສີ່ຫ້າເນາະ. ຕອນນີ້ກະໄດ້ຂະຫຍັບຂະຫຍາຍເນາະພີ່ນ້ອງ ຂະຫຍັບຂະຫຍາຍລຳເຮືອ ຫຼືວ່ານຳມາປະຊິດໃຫ້ໃກ້ລົດທີ່ສຸດ ເພື່ອຄວາມສະດວກໃນການຂົນຫັ້ນແຫຼະພີ່ນ້ອງເອີຍ. ແລ້ວພີ່ນ້ອງ ແລ້ວ ຖືກແມ່ໄລຕີເລີຍ ຄົບເລີຍ. ກໍທຸກຄົນເນາະ ຕອນນີ້ນ້ອງນ້ອຍກຳລັງທະຍອຍມາຂົນເຂົ້າເນາະ ຖືວ່າຍ່າງເປັນເສັ້ນເປັນສາຍເນາະ. ໂຕທີໜຶ່ງ ທີສອງໄປແລ້ວ ຍັງສາມ ສີ່ ກຳລັງຊິຕາມມາພີ່ນ້ອງເອີຍ. ຖືວ່າມີນ້ອງບົວໃຫ້ກິນພ້ອມເນາະພີ່ນ້ອງ. ໂອ້ ເຮືອໝໍນະ ຊັດໄວຂະໜາດພີ່ນ້ອງ ຊັດເປັນຕະຕວດພຸ້ນ. ແກ່ເຂົ້າແກ່ນ້ຳໃສ່ເຮືອເປັນປະໂຫຍດເດ້ເພິ່ນເດ້ພຸ້ນ. ໂອ້ ນາຍທ້າຍເຈົ້າພໍ່ນ້ອງສະຫຼາດເດ້ນີ້ ອະນາຄົດໄປແລ້ວຄົນໜຶ່ງເນາະ. ຖືວ່າເຕັມເປັນພວງໄປເລີຍ ເຮັດແບບເປັດປີກຫັກເລີຍ. ນ້ອງສາວເພິ່ນກຳລັງເກັບບົວມານັ່ງກິນກ່ອນ. ແຊບບໍ່? ເປັນໃດ? ແຊບຢູ່ບໍ່? ນີ້ພີ່ນ້ອງ ນ້ອງນົງ ຫຼືວ່າລູກຫຼານເນາະ ເຂົາເຈົ້າມາຊ່ອຍພີ່ນ້ອງເອີຍນີ້ ແຕ່ໃຫ້ຄ່າຂະໜົມເລັກໆນ້ອຍໆເນາະ ແຕ່ວ່າກຳລັງຄິດກຳລັງໃຈລູກຫຼານ. ມີຫຼາຍຄົນເດ້ພີ່ນ້ອງນີ້ ຢູ່ນີ້ກະ ໜຶ່ງ ສອງ ສາມ ສີ່ເນາະ ສີ່ຢູ່ໜອງບົວນີ້ ຫ້າ ຫົກ ເຈັດ ແປດ ເກົ້າ 10 ຄົນພີ່ນ້ອງ. ມາແລ້ວ ຕົວທີສາມ ທີສີ່ເນາະ ກຳລັງທະຍອຍກັນໄປ ຍ່າງເປັນຝູງເລີຍ. ນ້ອງນ້ອຍກໍຍ່າງນຳກັນຫຼາຍຄົນ ມັນມ່ວນເດ້ພີ່ນ້ອງ. ສະນັ້ນເຂົາເຈົ້າຈະໄປຂົນເຂົ້າກັບມາອີກທຸກຄົນ ເພາະວ່າເດັກນ້ອຍພີ່ນ້ອງ ກຳລັງມ່ວນກຳລັງຊື່ນຊ່ວງນີ້ເນາະ ບໍ່ໄດ້ທຸກໄດ້ຍາກອີ່ຫຍັງໃນອົກໃນໃຈ ຫຼືວ່າໃນສະໝອງນະ ມີແຕ່ຢາກຫຼິ້ນກໍຢາກກິນເນາະ. ແຕ່ວ່າມື້ນີ້ເຫັນອັນໝູ່ຂົນເຂົ້າ ກໍເລີຍເຂົາເຈົ້າມາຊ່ອຍກັນນະພີ່ນ້ອງເອີຍ. ແຕ່ວ່າທາງອັນທີມງານຂອງອັນບ່າວໂຕກະຈະໃຫ້ຄ່າຂະໜົມນ້ອງໆເນາະ ເປັນການຕອບແທນ ໜ້າບຸນໜ້າທານເນາະ. ເປັນເຮົາມຸງໜ້ອຍລະຈອດເຫິງໆ. ເຂົາຄິດວ່າເຮົາບໍ່ມີເງິນດອກວ່າ ພວກຂົນເຂົ້ານີ້. ຕາມມາ ນ້ອງຫຼ້າ ນ້ອງຫຼ້າຄຳແພງ. ຊ່ອຍກັນເນາະ. ເພິ່ນມ່ວນເລື້ອຍໆ ພີ່ນ້ອງເອີຍ. ນ້ອງນ້ອຍພີ່ນ້ອງ ກໍຢາກອາຍກ້ອງຈັກໜ້ອຍເນາະ ເພາະວ່າເຂົາບໍ່ເຄີຍເຂົ້າກ້ອງພີ່ນ້ອງເອີຍ ອາຍຈັກໜ້ອຍ ເພາະວ່າຈັກໜ້ອຍກຳລັງອາຍ ກຳລັງອາຍຫຳ ເວົ້າງ່າຍໆ ແຕ່ເຂົາກໍຍັງມີຄວາມດຸໝັ່ນຂະຫຍັນພຽນຢູ່ເດ້ທຸກຄົນ. ເອົາ ເກັບກົ້ນກ່ອນບັກຫຼ້າ ກົ້ນກ່ອນ ບໍ່ເຂົ້າໄປເດີ ຊ່ອຍກັນກ່ອນເດີ. ຕົກໄດ໋ ອ້າຍກໍຍັງເກືອບຕົກເມື່ອກີ້ນີ້ ຂຶ້ນນຳຈ້ຳ. ຕອນນີ້ກໍຈະປ່ຽນພີ່ນ້ອງເອີຍ ປ່ຽນອັນ ປ່ຽນຄົນລຳລຽງເນາະ ວ່າແລ້ວກໍປ່ຽນກັນເອງ ໂອ້ ນັ້ນເປັນຄົນຕໍ່ພີ່ນ້ອງ. ບັນຍາກາດດີພີ່ນ້ອງ ບັນຍາກາດດີຂະໜາດເນາະ ຂ້າງໆກໍມີໜອງບົວ. ໂອ້ ລົມໂຫຍໆຢູ່ພີ່ນ້ອງເອີຍ. ເຂົ້ານ້ຳນ້ຳປາແຖວໄຮ່ແຖວທົ່ງແຖວທ່ານີ້ກໍເລີ່ມເບົາບາງ ຖືວ່າໝົດໄປຫຼາຍແລ້ວພີ່ນ້ອງເອີຍ. ແລ້ວນີ້ ເລີຍເນາະ ມັນຄືວ່າຕຶງຂະໜາດເລີຍນີ້ ຕົວຕຶງພີ່ນ້ອງເອີຍ. ກໍໃສ່ຫຼາຍເນາະ ໄດ້ຫຼາຍຫວາ ໃຫ້ມັນແລ້ວໄວແລ້ວຫວາ ໃຫ້ມັນບໍ່ແລ້ວ. ເປັນໃດ ເມື່ອຍບໍ່ນ້ອງຫຼ້າ? ຮະ ຍັງບໍ່ເມື່ອຍເນາະ. ໃສ່ເຮືອເລີຍເດ້ທຸກຄົນ ໂອ້ ເດີ ຊູມໃຫ້ພີ່ນ້ອງເບິ່ງ ຂີ່ເຮືອເລີຍເນາະ ເພາະນ້ຳຫຼາຍຄືວ່າຫັ້ນແຫຼະເນາະ. ເຮົາຕ້ອງໃສ່ເຮືອລຳລຽງ ຈະສົ່ງຕໍ່ມາໃສ່ລົດ. ເປັນໃດ ໜັກບໍ່? ໜັກ ບໍ່ໜັກ ບໍ່ໜັກ ຍັງຕຶງຢູ່ເນາະ. ໂອ້ ຍັງໄດ້ພີ່ນ້ອງ ຍັງຂະຫຍັນຂັນແຂງຢູ່ເດ້ນີ້ ເພິ່ນວ່າສະບາຍສ່ຳນີ້ເນາະ. ເປັນໃດຜູ້ສາວ ເມື່ອຍບໍ່? ຮະ ເມື່ອຍແລ້ວບໍ່ນີ້? ໂອ້ຍ ຜູ້ສາວເອີຍ ຢ່າຂີ້ຄຸຍກັບອ້າຍ ຢ່າຂີ້ຄຸຍກັບອ້າຍຫຼາຍ. ໂອ້ ຜູ້ສາວຢ່າຂີ້ຄຸຍຈັກໜ້ອຍເນາະ. ຈັ່ງຊີ້ແຫຼະ ເດັກນ້ອຍຫັ້ນນະ ກຳລັງຂີ້ຄຸຍ ກຳລັງຢາກອາຍພີ່ນ້ອງເອີຍ. ນີ້ ທາງນີ້ ທາງນີ້ນີ້ຜູ້ສາວເຖົ້າແລ້ວນີ້ຮະ ສາວເຖົ້າ. ຂະໜາດຜູ້ບ່າວໂສດເດີ ໃສ່ໝວກນະ ເຫັນແຕ່ທາງຫຼັງເນາະ. ຂະໜາດເຫັນທາງຫຼັງນີ້ຍັງຫຼໍ່ເດ້ ຈັກຄັນຈະໄປເຫັນທາງໜ້ານີ້ ໂອ້ຍ ຈະນອນສາມມື້ກໍຍັງບໍ່ທັນເຫັນລາວເດ້ນີ້. ພຸ້ນນະ ພາຍເຮືອຫຼົບໄປຫຼົບມາຢູ່ພີ່ນ້ອງ. ໂອ້ ສັດເປັນຕາສາດ. ຖ້າວັນໃດສົນໃຈເນາະ ລູກເຮືອ ຕິດຕໍ່ມາຫາໝໍນີ້ໄດ້ເດີພີ່ນ້ອງເດີນີ້ ຍິນດີຮັບໃຊ້. ບໍ່ເມື່ອຍ. ໂອ້ ໝົດບ້ານນີ້ກໍລາວນີ້ລະງາມກວ່າໝູ່ໄດ໋ນີ້ທຸກຄົນນີ້. ຜູ້ສາວເດີນີ້ເດີ ສາວວ່າ ສາວກະຕ່າຍແລ້ວວ່າ ປ່ຽນຊື່ໃໝ່ແລ້ວວ່າ. ແຕ່ກີ້ຊື່ກະແຕ ບັດນີ້ມາປ່ຽນ ປີນີ້ຊື່ກະຕ່າຍວ່າ. ແມ່ໄລ່ຕີແລ້ວເນາະນີ້ເນາະ ປົບແລ້ວນີ້ ລຸຍນ້ຳບໍ່ຂຶ້ນຈັກເທື່ອນີ້ ຖືກແມ່ໄລ່ຕີ. ເສຍຄົນແລ້ວພີ່ນ້ອງເອີຍ. ຂີ້ດື້ນະພີ່ນ້ອງ. ຕອນນີ້ຍັງນ້ອຍ ແມ່ໄລ່ຕີ ບາດໃຫຍ່ຈັກໜ້ອຍແມ່ໄລ່ຕີ. ເດັກນ້ອຍຂີ້ດື້ນ້ອງ. ເອົາມັນຂຶ້ນ ແລ່ນປົບ ເຂົາໄລ່ຕີ. ຜູ້ນັ້ນກໍຖືກຕີແລ້ວພຸ້ນນະ ເຈັບອີກແລ້ວຜູ້ນີ້. ຖືກແມ່ຕີມື້ສອງເລີຍພີ່ນ້ອງ. ທີມງານເຮົາກໍເລີ່ມໃຈຮ້ອນແລ້ວເນາະ ຢາກເມືອກັນແລ້ວເດ້ພີ່ນ້ອງເອີຍ. ຢາກເມືອເລີຍ. ວ່າໃສ່ອີກກ່ອນ ວ່າມັນຍັງບໍ່ເຕັມພິກັດປານໃດເນາະ. ຖ້າມັນເຕັມພິກັດຈັກໜ້ອຍກໍຕ້ອງກັບບ້ານພີ່ນ້ອງ ກັບບ້ານກັບຊ່ອງເນາະ. ຖືວ່າກັບໄປທີ່ຮ້ານເກົ່າຄືເກົ່າ. ສ່ວນເຮືອກໍຍັງຖ້າຢູ່ພີ່ນ້ອງ ຍັງຈອດລໍຖ້າເນາະ ເຮືອຂົນເຂົ້າພີ່ນ້ອງເອີຍ. ຖ້າເຮືອຊິໃສ່ຜູ້ໃສ່ຄົນຢູ່ ໃສ່ເຂົ້າເນາະ. ສຳລັບວ່າ ສຳລັບໃຊ້ປະໂຫຍດ ຂົນເຂົ້າຢ່າງດຽວປີນີ້ພີ່ນ້ອງ ເພາະວ່ານ້ຳກໍບໍ່ໄດ້ຖ້ວມເນາະ. ຖ້າປີໃດນ້ຳຖ້ວມກໍເຮົາໃສ່ເຮືອ ໃສ່ພາຊະນະ ຫຼືວ່າສິ່ງຂອງຕ່າງໆ ຂົນຂຶ້ນຈາກທີ່ສູງເນາະ. ຄາແລ້ວພີ່ນ້ອງ ຄາແລ້ວ. ພໍ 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 ໄປຕໍ່ບໍ່ໄດ້ແລ້ວ. ຍັງກະດຶບກະດຶບໄປຢູ່ໜ້ອຍໜຶ່ງເນາະ ຖືວ່າຍັງແຮງຢູ່ພີ່ນ້ອງເອີຍ. ນະເນາະ ຕອນນີ້ກໍໄດ້ຂຶ້ນເອົາເຂົ້າມາຂຶ້ນຮອດຮ້ານແລ້ວເນາະພີ່ນ້ອງເນາະ. ສ່ວນໂຕໃດອັນແຫ້ງ ໂຕແຫ້ງກໍໄດ້ເອົາຂຶ້ນຮ້ານເລີຍພີ່ນ້ອງເອີຍ ໃສ່ກ່ອງເລີຍເນາະ. ສ່ວນໂຕປຽກກໍຍັງຖ້າຢູ່ຄືເກົ່າພີ່ນ້ອງ ຍັງເປັນສາວຢູ່ຄືເກົ່າເນາະ. ສະມາຊິກກໍຫຼາຍ ຍັງຫຼາຍຢູ່ເນາະ ຍັງແໜ້ນໜາຄືເກົ່າພີ່ນ້ອງເອີຍ. ເພາະວ່າຈ້າງຂະໜົມໄປແລ້ວເນາະ ໃຫ້ກິນຂະໜົມ ໃຫ້ກິນກຽມໄປແລ້ວ ຄົນລະກ້ອນສອງກ້ອນພີ່ນ້ອງເອີຍ. ໄປໆ ຂຶ້ນ ຂຶ້ນ ພີ່ນ້ອງ ຂຶ້ນ. ເນາະ ເສຍເສີຍເດ້ ວ່າເສຍວ່າ ນາຍຫ້ອຍວ່າ ບໍ່ແມ່ນນາຍຫ້ອຍຕຳຫຼວດເດີ ນາຍຫ້ອຍຄວາຍ. ເຫັນຫຍັງເອົາໝົດ ເຫັນຫຍັງເອົາໝົດ. ໄປໄດ້ຂີ້ເຫງົາ. ຕອນນີ້ໄດ້ຂົນຖ່າຍ ຫຼືວ່າຖອຍເນາະພີ່ນ້ອງ ຖອຍຫຼັງມາເອົາເຂົ້າຢູ່ໃນເຮືອເນາະ ເພາະເຮົາໄດ້ລຳລຽງມາເຕັມເຮືອຄືເກົ່າພີ່ນ້ອງເອີຍ. ຮອດແລ້ວ ຮອດແລ້ວພີ່ນ້ອງ ຮອດແລ້ວ ຮອດຈຸດໝາຍປາຍທາງແລ້ວເນາະ ຕອນນີ້ເນາະ ກໍຈະໄດ້ລຳລຽງເຂົ້າຂຶ້ນສູ່ລົດສູ່ລາຄືເກົ່າພີ່ນ້ອງ. ສຳລັບມື້ນີ້ກໍໜ້າຈະເປັນມື້ສຸດທ້າຍຂອງການຂົນເຂົ້າເນາະພີ່ນ້ອງ ເພາະວ່າເຮົາກໍໄດ້ຂົນໄປແລ້ວຫຼາຍເຕີບແລ້ວພີ່ນ້ອງເອີຍ. ແຕ່ຖ້າມັນບໍ່ແລ້ວກໍມື້ອື່ນອາດຈະເຫຼືອອີກໜ້ອຍໜຶ່ງເນາະ ຈະໄດ້ທຳການຂົນຕໍ່. ນ້ອງໆ ເພິ່ນວ່າມື້ນີ້ຊິປິດຈັອບວ່າ ອາດຈະໄດ້ກໍຕ້ອງແລ້ວວ່າ. ຖ້າແລ້ວມື້ນີ້ກໍຈະເປັນການດີເນາະພີ່ນ້ອງ ເພາະວ່າເຮົາຈະໄດ້ພັກຜ່ອນຫຼາຍມື້ ແລ້ວກໍຊິນຳພານ້ອງໆ ໄປສ້ອມເຮືອ ເພື່ອເຂົ້າທຳການແຂ່ງຂັນຢູ່ທີ່ບ້ານບຶງສ້າງເນາະ ໜອງບຶງໃຫຍ່ເພິ່ນວ່າ. ຈະມີລາງວັນທີໜຶ່ງກໍແພງເຕີບພີ່ນ້ອງ 7 ລ້ານກີບເນາະ ກໍປະມານໝື່ນກວ່າບາດພີ່ນ້ອງ. ມີໜາວງານນີ້ ຈະໄດ້ກໍໄດ້ລາງວັນແນ່ນອນ ແຕ່ລັກສະນະກໍຄືກັນກິລາເນາະພີ່ນ້ອງ. ຄົນ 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 ງາມໆ ເດີ. ເຕັມບັກເຖິກເນາະ ປີໜ້າປີຮືພີ່ນ້ອງ ອີກ 2 ປີເນາະ 2 ປີກໍຊິເປັນຜູ້ບ່າວເດ້ນີ້ ເລີ່ມເດ້ນີ້ ເລີ່ມເປັນຜູ້ບ່າວນ້ອຍນະ ອີກ 2 ປີພໍດີຢອກຜູ້ສາວເດ້ ປີໜ້ານີ້ເລີ່ມໄດ້ນີ້. ຊ່ອຍກັນ ຊ່ອຍກັນ ນ້ອງຫຼ້າ ຊ່ອຍກັນເດີ. ມັນແລ້ວໄວໆ ແລ້ວກໍພາໄປສົ່ງ ແລ້ວກໍໄດ້ກັບມາໃໝ່ເນາະ. ໄລ່ລານີ້ ເຕັກຕົວນີ້ ບັກອີ່ຫຍັງກໍຊື່ມັນບໍ່ນີ້ ຮະ ຜົວໃນເທືອງບໍ່ ຫຼືວ່າມີຄົນຈອງແລ້ວບໍ່? ໂອ້ ພີ່ນ້ອງ ນ້ອງຄົນນັ້ນກຳລັງຖືມາເນາະ ເອົາໃກ້ເດ້ເພິ່ນວ່າ ຢູ່ໃກ້ໆ ນີ້ບໍ່ຢາກເອົາ ມັນແລ້ວໄວໂພດເພິ່ນວ່າ. ສະບາຍດີຜູ້ນີ້. ບາງຄົນເຂົ້າຊອຍແຫຼະ. ພາສານ້ອງນ້ອຍນະພີ່ນ້ອງເອີຍ ຈັກຄວາມບໍ່ໄດ້ເນາະ ສຳລັບຕອນນີ້ຍັງມ່ວນຊື່ນຫົວແຊວກັບການຫຼິ້ນການກິນຢູ່ ຫຼິ້ນແບບກິນແບບເລັກໆນ້ອຍໆຫັ້ນນະພີ່ນ້ອງ ກິນເຫຼົ້າກິນເບຍດອກ ຕາມພາສານ້ອງນ້ອຍເນາະ ກິນແລ້ວກໍນອນ ນອນແລ້ວກິນ ໄຫ້ໝົດຫັ້ນກະ ບັດນີ້ຍັງບໍ່ມີຄວາມທຸກ ຍັງບໍ່ຫຼາຍເນາະ ຍັງບໍ່ຈັກຢາກໄດ້ອີ່ຫຍັງໄດ້ສ່ຳນີ້ນະ ມີແຕ່ຢາກຫຼິ້ນກັບຢາກກິນຢ່າງດຽວ. ໄປບຸນກໍກິນຂະໜົມເພິ່ນວ່າ ກິນຂະໜົມຫຼາຍໆວ່າ ນ້ຳຈິ້ມ ແມ່ນວ່າລູກຊີ້ນຮອດດອກວ່າຊັ້ນໄດ໋ເພິ່ນ. ໂອ້ ຄືຜູ້ໃຫຍ່ເນາະທຸກຄົນ ຖ້າຜູ້ໃຫຍ່ໄປນີ້ ໂອ້ ກິນເຫຼົ້າກິນເບຍໄດ໋. ເດັກນ້ອຍຂະໜົມຮອດດອກ ຫຼືວ່າປືນ ຫຼິ້ນໄປຊະໄດ໋ຍາມບຸນເພິ່ນເນາະ. ປືນດຽງໜ້າ ບໍ່ຄັນຍາມສົງການກໍກຸ້ຍໃສ່ຫຼັງເນາະ ຖ້າຍາມບຸນກໍປືນດອກແກັບ ຍິງປົງໆແປ້ງໆເທົ່ານັ້ນແຫຼະ. ງາມໆເດີ. ດຽວບຸນຝົນງາມ ບຸນຝົນງາມຊິລ້ຽງຂະໜົມຜູ້ລະສອງກ້ອນເດີ. ບ່າວໂຕຊິລ້ຽງຂະໜົມພີ່ນ້ອງ ຄົນລະສອງກ້ອນ ຂະໜົມແຮັກບໍ່. ຄົນມາ ຄົນມາ. ເອົານີ້ມາ ມາ. ໂອ້ ບາສຳນ້ອຍພີ່ນ້ອງ ບາສຳນ້ອຍເນາະ. ອາຍກ້ອງຈັກໜ້ອຍວ່າ ສາວນີ້ ສາວສຳນ້ອຍຄືກັນ. ຊ່ອຍກັນ ຊ່ອຍກັນ ຊ່ອຍກັນ. ມາເພີ່ມພີ່ນ້ອງ. ເປັນສອບມາເລີຍເນາະ. ສອບມັນຍັງອ່ານຕາມບໍ່ເລີຍ. ເຕັມເລີຍພີ່ນ້ອງເອີຍ ເຕັມເລີຍ.